ປາດໂທ້ ອັນແມ່ເຖົ້າບອກຂ້ອຍວ່າ ເຄີຍ ຄັນນຳໄປລະຊື້ເຂົ້າຈົກໄປເດີ ອີ່ແມ່ຈະຢູ່ຫ້ວຍມຽງ. ຢູ່ຫ້ວຍມຽງຫັ້ນທະ. ໂອ້ ໂອ້ ແມ່ນຫວາ ໄປພຸ້ນແຫຼະພີ່ນ້ອງ ບຸນຫຼອດໄປແລ້ວ. ໂອ້ຍ ສົງສານເດ້ພີ່ນ້ອງເອີຍ ເອະ ຍັງເອົາບຸນຫຼອດໄປກ່ອນຊັ້ນນະ. ໄປກ່ອນກໍຢ່າມັນ ນັ້ນ ໄປກ່ອນກໍຢ່າມັນບໍ່ໃຫ້ ມັນບໍ່ໃຫ້ ບໍ່ໃຫ້. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບທີ່ອ້າຍເຟືອງເນາະ ອາດຈະໄດ້ມ້ຽນຄອກມ້ຽນເຄື່ອງລົງໄປລຸ່ມ ທາງເທິງນີ້ເຮົາຈະເຮັດສ້າງພີ່ນ້ອງເນາະ ສ້າງແລ້ວເຮົາຈະອະນາໄມ ແລ້ວກໍ ໂອ້ ເປັນຈັ່ງໃດ ພໍ່ຄິງ ອັນລັກເຂົ້າປ່າມື້ຄືນນີ້ລະ ໄປມື້ຄືນນີ້ເດ້ ມີຜູ້ໃດແດ່ມື້ຄືນນີ້? ໄປມີແຕ່ສອງຜົວເມຍເຂົາ ແມ່ບັກຫຼອດກັບ ໂອ້ ຄິງ ແມ່ຄິງ ບຸນຫຼອດກໍໄປ ໄປ ປາດໂທ້ ອັນແມ່ເຖົ້າບອກຂ້ອຍວ່າ ເຄີຍ ຄັນນຳໄປລະຊື້ເຂົ້າຈົກໄປເດີ ອີ່ແມ່ຈະຢູ່ຫ້ວຍມຽງ. ຢູ່ຫ້ວຍມຽງຫັ້ນທະ. ໂອ້ ໂອ້ ແມ່ນຫວາ ໄປພຸ້ນແຫຼະພີ່ນ້ອງ ບຸນຫຼອດໄປແລ້ວ. ໂອ້ຍ ສົງສານເດ້ພີ່ນ້ອງເອີຍ ສົງສານເດ້ ເບິ່ງ ເຂົາວ່າຊິໄປມື້ນີ້ຕິ? ເຂົາວ່າຈະໄປມື້ນີ້ແຫຼະ ຂ້ອຍວ່າຝາກໄປເທື່ອ ຖ້ານ້ອງໄປນຳ ມື້ອື່ນຂ້ອຍໄປ ເຂົາກໍຢຸດ ເຂົາກໍຢູ່ຫັ້ນ. ເບິ່ງ ໄປເບິ່ງກ່ອນ ເພາະວ່າດຽວນີ້ຫັ້ນ ມື້ຄືນ ໄປໃສໄດ້ເກາະ ເຮຍ ໃສໄດ້ເກາະ ບັກນູນ ອັນກະເພົາໄທລັກໄກ່ແລ້ວໄປມື້ຄືນເລີຍ ໄປມື້ຄືນວານນີ້ຕິ? ຄືນວານນີ້ ເບີເອກ ບັກນູນ ພໍ່ບັນໄທ ເມຍ. ອີມຸກໄດ້ຢູ່ນີ້ບໍ່? ອີມຸກຢູ່ນີ້ ອີຈອມນີ້. ເໂອ້ ເກີດຂີ້ລັກໄປແລ້ວພີ່ນ້ອງເອີຍ ໄປລຸ້ນບໍ່ຂອບເນາະ ບ່າວນູນ ພໍ່ບຸນໄທ ບ່າວເອກ ແມ່ນົກໃຫຍ່ ເອົາໄກ່ຕອນທີ່ອັນບ່າວບຸນນຳຂ້າມໄປພຸ້ນແຫຼະເນາະ ໄປຫາເອື້ອຍຫາອ້າຍເນາະ ຢູ່ທາງຊຽງຄານ. ເປັນອັນນີ້ໄປພີ່ນ້ອງເອີຍ ດຽວນີ້ສະແດງວ່າບຸນຫຼອດໄປແລ້ວ ບຸນຫຼອດໄປແລ້ວພີ່ນ້ອງເອີຍ ເອົາໄປເອົາມາແລ້ວບ່າວບຸນນຳບໍ່ຫ່ວງແລ້ວ ບັດນີ້ບໍ່ຫ່ວງແລ້ວ ພໍຕ້ອງເລື່ອງ ຜູ້ໃດຊິຢູ່ກໍຢູ່ ຜູ້ໃດຊິໄປກໍໄປ ແຕ່ວ່າເປັນຫ່ວງອ້າຍເຟືອງ ໂອ້ ຫ່ວງອ້າຍເຟືອງເດ້ ຕົ້ນສາດແດ່ ເອົາເຄື່ອງລົງມາໄວ້ຢູ່ເຮືອນສາວລີ ເອີຍເນາະ ອ້າຍເຟືອງ ພໍຕ້ອງເລື່ອງນີ້ ຂ້ອຍບໍ່ຄືເປັນຫ່ວງແລ້ວ ຂ້ອຍເປັນຫ່ວງເຈົ້າດຽວນີ້ນະ ຢູ່ຕົ້ນເຈົ້າ ສະໄດເນາະ ເບິ່ງກໍມິດຈີລີຢູ່ແມ່ນແນວໃດ. ຄ່າປ່ອນບັດເດ້ນະ ອັນນີ້ນະເນາະ 22 ນີ້ ວັນທີ 22 ເຈົ້າກໍຕ້ອງໄດ້ໄປປ່ອນບັດເດ້ຫາ. ປ່ອນ ໂອ້ ເຂົາໂທມາ ໄປ. ໄປແຮະ ວັນທີ 23 22 ທົ່ວປະເທດ. ໄປບໍ່ ມື້ໜຶ່ງກໍນອນປະມານສອງຄືນ. ຄັນບໍ່ນັ້ນເອົາລົດຈັກໄປ ຄັນບໍ່ລົດຈັກໄປເອົາລົດໃຫຍ່ໄປ ບໍ່ຖ້າຍ່າງລັດອອກທາງພຸ້ນແຫຼະ. ສ່ວນມັນ ໂອ້ 500,000 ໄປກັບ ໂອ້ໂຫ ປະມານ 500,000 ຫັ້ນແຫຼະ. ອ້າວ ຕິກຢູ່ນີ້ບໍ່? ຢູ່ນັ້ນ. ສາວຕິກ ຕິກເອີຍ. ອີຕິກເຕັນນີ້ ອີຕິກເດ້ ອ້າວ ໄປແລ້ວຕິ ອີຕິກໄປແລ້ວ ຢູ່ຫັ້ນ. ໃສ່ ນີ້ພີ່ນ້ອງ ຈະໄດ້ມ້າງ ເພາະມັນມີຄົນມາມ້າງແລ້ວເນາະ ພໍ່ແມ່ເນາະ ນີ້ ມາດຶງມາມ້າງຕິກໆແລ້ວພີ່ນ້ອງເອີຍ ກໍຊິແມ່ນເກັບເຄື່ອງຂຶ້ນໄປມ້ຽນໄວ້ເທິງພຸ້ນ ແລ້ວສັງກະສີນີ້ກໍຊິໃຫ້ພໍ່ເຖົ້າໄປມ້ຽນໄວ້ເຮັດລົກເປັດລົກໄກ່ຢູ່ບ້ານ ຂ້າເພິ່ນມາມ້າງພີ່ນ້ອງເອີຍ ເຊົ້ານີ້ກໍຊິເອົາມ້ຽນໄວ້ຢູ່ບ່ອນທີ່ເໝາະສົມ. ໂອ້ ອ້າຍວາດ ອັນ ມື້ໃດຊິໄປພຸ້ນນະ? ມື້ອື່ນເອົາບໍ່? ມື້ນີ້ກໍໄປ. ມື້ນີ້ໄປ? ໄປນຳຜູ້ໃດ? ໄປອັນເປືອງຫັ້ນໄປ. ໄອ້ເປືອງແທ້ວ່າມື້ອື່ນ. ມື້ອື່ນອ້າຍວາດ ມື້ອື່ນຄ່ອຍໄປເອົາ ມື້ອື່ນກ່ອນເນາະ. ວ່າມື້ນີ້ວ່າຊິໄປ. ບໍ່ແນ່ ມື້ນີ້ນີ້ຊິອັນ ອ້າຍເຟືອງນີ້ຂ້າມ້າງອັນນີ້ກ່ອນ ມ້າງນີ້ກ່ອນ ແລ້ວມື້ອື່ນຈຶ່ງໄປ ແລ້ວ ແມ່ອ້າຍວາດຊ່ວຍມ້າງອັນ ແລ້ວອ້າຍດຳຊິອອກໄປຊື້ອັນກາເຟ ຊື້ຢາສູບໃຫ້ເດີ ເອົາຢູ່ນີ້ຫາກັນເດີ. ນີ້ ລູກຢອງ ໄປຕະຫຼາດນີ້ພໍບໍ່? ໄປຕະຫຼາດນີ້ພໍບໍ່? ໄປ. ບໍ່ ອີມຸກເດ້ ຈອມເດ້. ໄປຊວນກັນ. ອີຕິກເດ ນີ້ ສາວລີຄົວກິນແລ້ວ. ເອົາຊີ້ນ ຄົວເທື່ອລະໜ້ອຍເດີນ້ອງເດີ ຄົວຫຼາຍເດີ ແບ່ງເດີ. ອ້າຍແມ່ນຫຼາຍຄົນ ອ້າຍ ອີເພັດເດ້ ເອີ ເດ້ ບ່າວວັດເດ້ ອີຄູນເດ້ ອີມີເດ້ ອີຈອມ ກັບອັນ ອີຈົງ ເອີ ຄູນ ເອີ ຫຼາຍຄົນ ໂອ້ ໄອ້ຄູນກໍຢູ່. ໂອເຄ ໂອເຄ ກຽມ ອັນໄປແລ້ວເບິ່ງ ມື້ໃດຊິເຂົ້າປ່າເບິ່ງ ມື້ອື່ນບໍ? ມື້ອື່ນ ມື້ນີ້ເຮົາອອກຕະຫຼາດກ່ອນເນາະ. ໂດຍ ໄປຕະຫຼາດກ່ອນເນາະລູກເນາະ. ລູກກໍຊິເຂົ້າປ່ານຳ ເຂົ້າໄອ້ຕິກນີ້ ເຂົ້ານີ້ ໄປຫາ ໄປກໍໄປ ເຮົາໄປຢູ່ຫ້ວຍມຽງເອົາເນາະ. ສະດາບຸນຫຼອດໄປນຳເຂົາແລ້ວ ໄປແລ້ວ ເອີ ໄປມື້ໃດ? ໄປມື້ວານນີ້ ໄປວັນນີ້ ເອີ ແລ້ວເບິ່ງ ມື້ນີ້ເຮົາອອກໄປຊື້ຂອງ ແມ່ນຫຍັງແລ້ວ ອັນນັ້ນບໍ? ມື້ອື່ນຈຶ່ງໄປນຳກັນເນາະ ເຮົາເນາະ ໄອ້ເຟືອງເດ້ເນາະ ແລ້ວໄປເຂົ້າຊ່ວຍກັນເນາະ. ເພາະເຂົາ ອັນເຂົາແມ່ໄປບໍ່ໄດ້ເອົາເຂົ້າໄປກໍບໍ່ມີເຂົ້າກິນເດ້. ເອີ ຢູ່ພຸ້ນ ເຂົ້າຢູ່ພຸ້ນ ເບິ່ງນູ້ນກໍພໍ່ມັນເອົາໄປ ໂອ້ ເນາະ ເຂົ້າຍັງໜ່ວຍໜຶ່ງ 2-3 ໂລ ເອົາໄປ ໂອ້ ດຽວໄປເອົາຖົງແດ່ ມັນບໍ່ມີຖົງ ມັນເຕະໄປປ່າ ເຮົາບໍ່ມີ ບໍ່ມີຖົງ. ເພາະດຽວນີ້ຫັ້ນມີອັນ ທາງຍາແມ່ເພິ່ນຢູ່ທາງພຸ້ນແຫຼະ ທາງແຄນາດາເນາະ ທາງນັ້ນພຸ້ນແຫຼະ ເພິ່ນໄດ້ສົ່ງເງິນມາຊື້ເຂົ້າຊື້ນ້ຳໃຫ້ພວກເຮົາ ເຮົາກໍຊິໄດ້ ລະມື້ອື່ນເຮົາຄ່ອຍອັນນັ້ນເອົາ. ຍັງເຮັດມາເຮັດເນາະ ຕາມໄດ້ວ່າເຈັບ ເຮັດມາເຮັດຫຍັງ. ເອີ ແລ້ວພວກນ້ອງກິນເຂົ້າກ່ອນຈຶ່ງໄປ. ໄປກໍໄດ້ມາ ຢາກໄປກິນເຂົ້າ. ໂອ້ ໄປປາກລາຍຫັ້ນກໍ ຊິໄປຊື້ເຄື່ອງຫຼາຍອັນເດ້. ເບິ່ງ ຫຼືວ່າຖ້າກິນເຂົ້າ ນີ້ສາວລີກຳລັງຂໍກິນເນາະ ກິນເຂົ້າມື້ໜຶ່ງກ່ອນເນາະ. ກິນເຂົ້າມື້ໜຶ່ງກ່ອນ. ເອ ຍັງເຮົາບຸນຫຼອດໄປກ່ອນຊັ້ນນະ. ໄປກ່ອນກໍຢ່າມັນ ໄປກ່ອນກໍຢ່າມັນບໍ່ໃຫ້ ມັນບໍ່ໃຫ້ ບໍ່ໃຫ້. ຢູ່ຫ້ວຍມຽງນະ ແມ່ວ່າຢູ່ຫ້ວຍມຽງ ຂຶ້ນພວກລົກໄປຕັດເຕີ ເອີ ຢູ່ກົກໝາກມ່ວງ ພໍ່ແມ່ຢູ່ຫ້ວຍມຽງ. ໄປລະໄປຊື້ເອົາບຸນຫຼອດເກີບແດງເລືອກເບິ່ງ. ເອີ ໃຫ້ນ້ອງເລືອກເອົາ ຊື້ເຂົ້າໂຈກເຂົ້າເດີ. ເຂົ້າໂຈກ ເຂົາສັ່ງແທ້ໆລະ ເຂົ້າໂຈກຕົວເປັນຊອງເອົາເນາະ. ເອີ ຕົວເປັນຊອງຫັ້ນແຫຼະ ເພາະວ່າ ເຂົາບໍ່ຢາກ ບໍ່ຢາກ ເຂົາບໍ່ຢາກ ອັນນ່າ ແມ່ມິດນັ້ນຢາກກິນ. ເອີ ເອົາໃຫ້ແມ່ມິດກິນ ບອກເຂົາວ່າຊື້ຕົວນັ້ນແຫຼະມາໃຫ້ຕົວເອງ ຈະຢູ່ພຸ້ນຫາປາຖ້າ. ເອີ ເຮົາໄປຊອກອັນຢານັ້ນນະ ຢາຫຍັງກໍເຂື່ອນນັ້ນນະ ເຂື່ອນນ້ຳມັງກອນຫັ້ນນະ. ມີຢູ່ຫັ້ນ ເອີ ນັ້ນຕ້ອງມີ ມັນຕ້ອງ ເນາະ ມີ ຕ້ອງມີ ເຮົາຕ້ອງຊອກ ຊອກແລ້ວກໍລາກ ເປມາຕື່ມເນາະ. ເອົາ ບັດນີ້ຫະ ບັດນີ້ຕາກມັນແຫ້ງເອົາ. ຕາກມັນແຫ້ງໃນຫຍັງ ນະ ບໍ່ຕາກນະ. ແລ້ວເງິນຊະໃດ ເງິນໄປຊື້ລະ ເງິນໄປຊື້ຂອງກິນລະ ບໍ່ຊື້ ຕິກ ສາວຢູ່ບ້ານນັ້ນຕິ. ເອີ ໃຊ່ ຢູ່ຫັ້ນວ່າໄປຊື້ຫຍັງມວຍ. ອໍ ຍັງບໍ່ໄປຊື້ຊັ້ນນະ. ວ່າມື້ອື່ນນີ້ວ່າ ໂອ້ ໄປນຳ ມື້ແລງຂ້າມໄປຊື້ເລີຍເນາະ. ໄປຊື້ຫັ້ນ. ຊື້ກໍບໍ່ໄດ້ຫຼອກ ໄອ້ບ້ານປຸນຊັນນັ້ນນີ້ ໄປລຳເພງ ໄປປ່າ ບໍ່ໄດ້ ຕົວໄປຮ້ອງເພງ ມັນຈະໄດ້ຮອກກັນນີ້. ເພິ່ນໄປມີດຫຍັງມາຈວບໂຕລຳເພງ ໄປ ຮອກຍິນ. ເປັນແຕ່ຈະໄປກໍປະມານນະ ປະມານປີ ໂອ້ ນົກ ເຫັນໂຕເຫັນຫຍັງ ໄປແລ້ວນະ. ມີແຕ່ວ່າມື້ອື່ນພີ່ນ້ອງເອີຍ ມື້ອື່ນຈະໄດ້ເດີນທາງ ມື້ອື່ນວັນທີ 14 ກຸມພາເດ້ ມື້ອື່ນນີ້ ມີຊິໃຫ້ທາງໄອ້ເຟືອງ ມື້ອື່ນຄັນນັ້ນລະກະອ້າຍນຳພາເຂົາໄປກ່ອນເດີ ເພາະວ່ານ້ອງຊິໄປນຳຫຼັງ ໄປລະພາເຂົາໄປຢູ່ຫ້ວຍມຽງຫັ້ນ ນ້ອງຊິໄປຊື້ອັນ ເຮົາເອົາແກ່ນ ເຮົາເອົາຫຍັງອັນໄປຫົດຜັກ ປູກຜັກປູກໝີ່ເດ້. ໄປຄ່ອຍພາກໄປທາງ ໄປລະພາກໄປທາງ ໄປຊອກ ພາເຂົາແກະຕັດເອົາຢາໃນຝັກ. ເຂົາຢາກຝັກ ເຂົາວ່າເຈັບ ເຂົາວ່າເຈັບ ມັນເຈັບ ເຂົາເຈັບກາຍ ພາເຂົາ ເຂົາເອົາຜ້າບັດໄປ ໄປພຸ້ນມັນມີແສງແດດເດ້. ໄປກະຝັກໄດ້ໜ້ອຍໜຶ່ງເຮົາກະຕາກ ຝັກໜ້ອຍໜຶ່ງເຮົາກະຕາກ ເອົາໄປວັດໜ້ອຍ ຝັກມື້ໃດຕາກມື້ນັ້ນ ວັດໜ້ອຍສອງເພິ່ນ ວ່ານ້ອງວ່າເອົາໂຕແຜ່ນໃຫຍ່ໆໂຕນັ້ນບໍ ແຜ່ນນ້ອຍລະເປັນແຜ່ນຝັກ ແຜ່ນໃຫຍ່ລະເປັນແຜ່ນຕາກ ເອົາໄປສອງອັນເນາະ. ໄປສອງອັນເລີຍ. ຢ້ານແຕ່ເຂົາໄປເຮັດນັ້ນ. ເອົາໄປ ເພິ່ນໄປ ເຂົາໄປເຮັດ ເຮັດ ຄັນມັນມີນະ ເຂົາກໍຢາກ ຕ້ອງຢາກໄດ້ແຫຼະ ມັນຍັງຊິບໍ່ຢາກໄດ້ ເຂົາວ່າມີ ຢູ່ນັ້ນໂຕມີແລ້ວ ຂ້ອຍເບິ່ງ ມັນ ຫຼັງຈາກນີ້ ຫຼັງຈາກໄດ້ແລ້ວກໍແມ່ນຝັກຕາກມັນແຫ້ງ ແລ້ວກໍໃສ່ເປົາໄວ້ ໃຫ້ເຂົາອອກໄປເທື່ອລະເປົາ ເປົາ ເຮົາກໍໃຫ້ເຂົາເປົາລະ ນັ້ນໂອ ເຮົາເປົາລະ 150,000 ຄັນໄປຮອດພຸ້ນ ເຮົາເປົາລະ 200,000 ໄດ້ຫຼາຍ ເຂົາກໍຕ້ອງເຮັດແລ້ວແຫຼະ. ເປົາລະ 200,000 ເປົາລະ 200,000 ລະຊື້ເລີຍ ເຂົາເຈົ້າເປມາຮອດອັນຕູ້ພະວັນຫັ້ນ. ເອີຍ ສາວຕິກ ພຸ້ນ ຕຣແນ ອາຊີບວິຖີຊີວິດ ບໍ່ຂຶ້ນຮອດ ບໍ່ຂຶ້ນຮອດບຸນຫຼອດເນີ ຢ່າໄປລະ ຢ່າສູ່ໄປເທີ ອັນພຸ້ນບ່ອນໄກນະ ໄປຢູ່ຫ້ວຍມຽງນີ້ເອົາ. ຄັນໄປປ່າອອກມາອວຍເລີຍ ເພາະວ່າຜູ້ເດີ ເຂົ້າໄປ ນີ້ ຜົມກຳລັງຊິຍາວ ແລ້ວກຳລັງຊິໄປຍືດ. ຄັນໄປປ່າມາອອກເລີຍ ຄິງອວຍທັງຈ້ອຍກໍ ແທ້ລະ ຜູ້ເດີເຂົ້າໄປປ່ານີ້ຈ້ອຍ ໄປທີ່ຫ້ວຍນ້ຳຍຽວນີ້ ໄປຊອກເໜັບ ໄປຊອກເໜັບ ເອົາໄປຢູ່ປະມານສີ່ ເຈັດ ຢູ່ຫ້ວຍມຽງຫັ້ນກໍໄດ້ມີເຕົາ ຢືນເອົາບ່ອນບວມຫັ້ນນະເນາະ ບ່ອນອັນລູກແລ່ນປະອີ່ພໍ່ນະເນາະ. ເອີຍ ພີ່ນ້ອງເອີຍ ສັງຄົມເວີຍ ຄັນໄປຢູ່ຫັ້ນລະ ຄັນຂຶ້ນພູນ ເທີ ໝາກຕຳແຍ ຄັນປັດຂີ້ ຂຶ້ນພູກໍຍາວອີກ ເທີ ນີ້ ອັນນີ້ກໍເລີ່ມນັ້ນແລ້ວເດ້ພີ່ນ້ອງ. ໂອ້ ຝົນຕົກມານີ້ລຽບຮ້ອຍນີ້ ພວກໝົດແລ້ວນີ້ນະ. ເຈໄດ້ ມີແຕ່ວ່າບັດເຮົາໄດ້ຂາຍຢາລອບນີ້ເປັນທາງການແລ້ວ ລະແມ່ນເອົາສັງກະສີແຫຼະມາໃສ່ ສັງກະສີມັນຈຶ່ງບໍ່ຮົ່ວ. ນີ້ ເອົາລຸ້ນອັນສັງກະສີໄທມາໃສ່ເລີຍ. ໃຊ້ງົບປະມານບໍ່ເກີນ 20 ລ້ານດອກຕິ ຊື້ສັງກະສີທັງໝົດຫ້າຫຼັງນີ້. ໂດຍ ກຸ່ມຊົ່ວຕາຍມັນກໍມາເປີດລະ ອັນນີ້ແທ້ຝົນຕົກເນາະ ມັນອັນເນາະ ມັນກຸ່ມທີ່ເຮົານີ້ແຫຼະ. ມັນໄດ້ ເອີຍ ແມ່ເຖົ້າມີ ກໍເປັນທາງການກ່ອນ. ຕອນນີ້ປ່ຽນທິດທາງພີ່ນ້ອງເອີຍເນາະ ເພາະທິດທາງເກົ່າໄປບໍ່ລອດ ເຮົາກໍຕ້ອງຫັນໄປຕົວໃໝ່. ແນວຄິດຄົນເຮົານະ ຖ້າບໍ່ຕາຍບໍ່ໝົດພີ່ນ້ອງເອີຍ. ມື້ໃດທີ່ວ່າສິ້ນລົມຫາຍໃຈ ມື້ນັ້ນຈະໝົດເທົ່ານັ້ນ ແນວຄິດທີ່ວ່າພັດທະນາຕົວເອງ. ຄືຕອນນີ້ບ່າວບຸນນຳ ບ່າວເຟືອງນີ້ຖືກກັບອຸປະສັກໜັກ ແຕ່ເຊື່ອບ່າວບຸນນຳຈະຜ່ານມັນໃຫ້ໄດ້. ຍາກກວ່ານີ້ຢູ່ໃນປ່າ ຍາກກວ່ານີ້ເຮົາກໍຍັງສູ້ມາໄດ້. ທຸກຢ່າງຈົນໄດ້ສ່ຳນີ້ລະ ເຮົາຕ້ອງສູ້ຕໍ່ ສູ້ເພື່ອພັດທະນາ. ນີ້ ຕື່ມຈັກໜ້ອຍ ຜູ້ເຖົ້າຜູ້ແກ່ ເຂົາເຖົ້າເຂົາແກ່ແລ້ວ ເຂົາຊິຢູ່ນຳໃຜ? ຜູ້ເຖົ້າເຂົາແກ່ຄືແມ່ເຖົ້າມີ ຄືພໍ່ເຖົ້າຈັນ ແມ່ເຖົ້າແພດນີ້ ເຂົາໄປບໍ່ໄດ້ ເຂົາກໍຢູ່. ຢູ່ແລ້ວບັດນີ້ເດັກນ້ອຍມັນກໍຕ້ອງຢູ່. ແຕ່ມັນສຳຄັນແຕ່ຄືວ່າພໍ່ພັນໄທກັບແມ່ມິດນີ້ ຄັນເຂົາຢູ່ບ້ານ ຢູ່ນີ້ບໍ່ຢູ່ບ້ານໝົດ ເຂົາກໍຢູ່ໝົດ. ບໍ່ ດຽວນີ້ນະ ເວົ້າຄວາມໝົດຊະ ເວົ້າຄວາມໝົດ ຂ້ອຍກໍບໍ່ຢາກໃຫ້ຢູ່ດອກ. ເພາະຫຍັງ? ຢູ່ມັນກໍບໍ່ມີອັນຊິໃຫ້ກັນຢູ່ໃຫ້ກັນກິນ. ເອົ້າ ບັດນີ້ຢູ່ ເງິນຄ່າຢາເມື່ອວານເນາະນີ້ ໝົດໄປ 150,000 ແລ້ວ ມື້ນີ້ໝົດໄປອີກ 100,000 ແລ້ວເດ້ ຊື້ກິນເກົາກິນ ແນວນັ້ນ. ບັດນີ້ເຮົາ ຊ່ວງນີ້ນີ້ ເຮົາຢູ່ລໍຖ້າຈົນ ໂອ້ຍ ທຸກຢ່າງເປັນຮູບເປັນຮ່າງແລ້ວພີ່ນ້ອງ. ທ້ຈິງ ແທ້ ເຂົາບໍ່ແມ່ນວ່າເຂົາຈະໄປຫານີ້ຫານັ້ນກິນເນາະລະ. ເຂົາເບິ່ງແຕ່ຕົວເອງ ເບິ່ງແຕ່ສອງອ້າຍນ້ອງເຂົາໄດ້ ຊື້ມາພາເຂົາກິນ ເຂົາຈະມີກິນ ຄັນບໍ່ຊື້ເຂົາກໍບໍ່ໄດ້ກິນ. ເຂົາກໍບໍ່ຮູ້ໃນບ່ອນໄປຫາ. ຄັນພາເຂົາເຮັດເນີ ເຮົາກໍຍັງບໍ່ໄດ້ນະ ເຂົາເຈົ້າຍັງບໍ່ ຄືວ່າແຫຼະ ສຳຄັນກຳລັງໃຈ. ຕອນນີ້ບໍ່ຈັກອັນໃດຕໍ່ອັນໃດບີບບັງຄັບ ກໍເລີຍວ່າບໍ່ມີແຮງຜັກດັນຫຍັງເລີຍພີ່ນ້ອງເອີຍ. ແລະຖ້າໄອ້ເຟືອງຢູ່ພຸ້ນແຫຼະ ຢູ່ໄດ້ເປັນເຕົ້າເປັນໂຕພຸ້ນແຫຼະ ເຮົາຈຶ່ງຈະສາມາດເຮັດຫຍັງໄດ້ຕາມທີ່ຫຍັງຫຼາຍໆຢ່າງພີ່ນ້ອງເອີຍ. ຕອນນີ້ກໍຊິສູ້ແບບນີ້ໄປກ່ອນ. ອ່ະ ແນວນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.